ກ່ຽວກັບການຄຸ້ມຄອງການຂົນສົ່ງ ອັນນີ້ກໍເປັນປະເດັນຫຼັກ ອັນນີ້ກໍໄດ້ເວົ້າກັນຫຼາຍແລ້ວ. ພວກເຮົາກໍມີແຈ້ງການໃຫ້ອົງການປົກຄອງທ້ອງຖິ່ນແຕ່ລະແຂວງນີ້ກວດຄືນໝົດ ເລື່ອງມາດຕະຖານເຕັກນິກລົດໂດຍສານ, ຄຸນນະພາບນັກຂັບຂີ່ ແລະ ກໍຈົນຮອດສະຖານີຜູ້ອະນຸມັດຕ່າງໆນີ້ ຫັນເຂົ້າສູ່ລະບຽບເບິດເນາະ. ແຕ່ນີ້ຕໍ່ໄປຈະຕ້ອງໃຫ້ເຂົ້າສູ່ລະບຽບ. ອົງການປົກຄອງທ້ອງຖິ່ນຕ້ອງເປັນເຈົ້າການ, ຂະແໜງການ ຍທຂ ຢູ່ຂັ້ນທ້ອງຖິ່ນຕ້ອງເປັນເຈົ້າການແທ້ໆ, ຂະແໜງກ່ຽວຂ້ອງອີກ ເຈົ້າໜ້າທີ່ຈະລາຈອນກໍຕ້ອງເປັນເຈົ້າການ. ແລະ ສຳຄັນທີ່ສຸດແມ່ນກວດຄຸນນະພາບສຸຂະພາບຂອງນັກຂັບຂີ່. ເພາະເຮົາຫັນຢາກຄ້າຍໆກັບພຸ້ນນະ ກັບການບິນຜູ້ໃດເຮົາເວົ້າກັນນີ້ ໃຫ້ກວດສອບສຸຂະພາບທຸກປີ. ຄຸນສົມບັດ, ຄວາມສາມາດ, ຄວາມແຂງແຮງຂອງບຸກຄົນກໍຕ້ອງພຽບພ້ອມ ຈຶ່ງເອົາໄປຂັບລົດ. ອັນນີ້ແມ່ນບັນຫາໃຫຍ່. ຜ່ານມາເຮົາຍອມຮັບວ່າແມ່ນພວກເຮົານີ້ມີຂໍ້ຄົງຄ້າງອັນໜຶ່ງ ເຮັດໃຫ້ເກີດມີການສູນເສຍ, ມີລົດປີ້ນ, ມີລົດຂວ້ຳ, ມີການສູນເສຍຊີວິດ ແມ່ນເຮົາເສຍໃຈທີ່ສຸດຕໍ່ກັບບັນຫາດັ່ງກ່າວ. ສະນັ້ນ ແຕ່ນີ້ຕໍ່ໄປເລັ່ງຢ່າງແຂງແຮງ ເປັນຫົວຂໍ້ຫຼັກອີກອັນໜຶ່ງໃນກອງປະຊຸມຄັ້ງນີ້ ຕ້ອງແກ້ບັນຫານີ້ຢ່າງຈິງຈັງ ໃຫ້ອົງການປົກຄອງທ້ອງຖິ່ນທຸກພາກສ່ວນກ່ຽວຂ້ອງຈະຕ້ອງໄດ້ຮ່ວມກັນແທ້ໆເນາະ ເພື່ອໃຫ້ສັງຄົມນີ້ເຫັນວ່າພວກເຮົາຈິງຈັງກັບບັນຫາແທ້ໆ ຕໍ່ຊີວິດ, ຕໍ່ຊັບສິນ, ຕໍ່ການບາດເຈັບພິການຂອງຜູ້ໂດຍສານ ຫຼືວ່າປະຊາຊົນທີ່ຊົມໃຊ້ພາຫະນະດັ່ງກ່າວ. ອັນນີ້ແມ່ນບັນຫາໃຫຍ່ອີກ. ຄຽງຄູ່ກັນນັ້ນ ເລື່ອງຕິດພັນການຫຼຸດຜ່ອນອຸບັດຕິເຫດອີກ ພວກເຮົາກໍສູ້ຊົນ ຕາມຄາດໝາຍກໍແມ່ນຮອດປີ 2030 ນີ້ ໃຫ້ອັດຕາການຕາຍຫຼຸດລົງນີ້ 50 ເປີເຊັນ ຄາດໝາຍ. ປັດຈຸບັນນີ້ ໂອ້ ປີໜຶ່ງນີ້ມັນກໍຢ່າໄປເປັນພັນພຸ້ນເດ້ ເກືອບວ່າເປັນພັນປາຍຄົນເສຍຊີວິດຍ້ອນອຸບັດຕິເຫດ. ແມ່ນເປັນບັນຫາໃຫຍ່. ຫຼາຍປະເທດກໍເຫັນວ່າແມ່ນສາເຫດອັນນີ້ແມ່ນຫຼັກໆ ແມ່ນກົນໄກຄວບຄຸມພວກເຮົາຜ່ານມານີ້ກໍຍັງບໍ່ດີປານໃດ. ຍັງປ່ອຍຢູ່ ໂດຍສະເພາະຢ່າງຍິ່ງແມ່ນມາດຕະການຕໍ່ຜູ້ລະເມີດນີ້ ເຮົາຍັງເຮັດທຳມະດາຢູ່. ຕໍ່ໄປຊິໄດ້ເພີ່ມມາດຕະການປັບໃໝ ຄືຫຼາຍປະເທດອ້ອມຂ້າງນີ້ ຄືຫວຽດນາມເຂົາເຈົ້າ ແຕ່ກ່ອນກະໜັກໜ່ວງ ປີໜຶ່ງເກືອບ 20,000 ຄົນເສຍຊີວິດຍ້ອນອຸບັດຕິເຫດ. ດຽວນີ້ຫຼຸດລົງເກືອບເຄິ່ງໜຶ່ງ ຍ້ອນເຂົາເພີ່ມມາດຕະການປັບໃໝເດ້ ໃຫ້ຄົນເຂົ້າລະບຽບ ໃຫ້ຄົນມີວິໄນ ໃຫ້ຄົນມີຄວາມຮັບຜິດຊອບຕໍ່ສັງຄົມ ຕໍ່ຕົວເອງ. ອັນນີ້ແມ່ນພວກເຮົາໄດ້ເວົ້າກັນວ່າຕ້ອງແກ້ບັນຫານີ້ ໄດ້ລົມກັບ ປກສ ເປັນຄ່າວໆແລ້ວວ່າຕ້ອງຍົກປັບປຸງດຳລັດມາດຕະການປັບໃໝຂຶ້ນ ເພື່ອໃຫ້ສັງຄົມນີ້ຕ້ອງຮັບຊາບເຂົ້າໃຈປະຕິບັດ. ລົດສາທາລະນະກໍມີ ລົດແທັກຊີ ລົດກອກໆ ຫຼາຍບຶດລົດ ເຮົາບໍ່ຈຳເປັນຊິໄປໃຊ້ ຊິໄປຂັບເອງ ເມົາເຫຼົ້າໄປຂັບລົດ ອັນແມ່ນຄວາມຜິດອັນໃຫຍ່ຫຼວງໃນຕໍ່ໄປ ແມ່ນຂໍ້ຫ້າມເນາະ. ອັນນີ້ພວກເຮົາໄດ້ຮ່ວມກັນ. ອັນອີກອັນໜຶ່ງອີກ ກ່ຽວຂ້ອງກັບການເດີນເຮືອທີ່ຂ້າພະເຈົ້າຍົກແລ້ວ ການຄຸ້ມຄອງເດີນເຮືອ ເຮົາມີແມ່ນ້ຳຂອງ ແມ່ນ້ຳໃຫຍ່ນີ້ ເຫັນວ່າຜ່ານມາກໍມີປາກົດການຄືກັນ ກໍແມ່ນການລະເມີດຄືກັນ. ເຮືອບັນທຸກໄດ້ 100 ຄົນກໍບັນທຸກເກີນ ອັນນີ້ບັນຫາໃຫຍ່. ເຮືອເກົ່າແກ່ຊຸດໂຊມກໍບໍ່ໄດ້ກວດ ກໍເອົາມາແລ່ນ ເກີດມີບັນຫາ ເຮືອຫຼົ້ມ ເຮືອປີ້ນ ຄົນເສຍຊີວິດ. ອັນນີ້ແມ່ນທີ່ເຮົາພົບເຫັນ ຈະຕ້ອງໄດ້ສຸມໃສ່ແກ້ໄຂຢ່າງຈິງຈັງເນາະ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ ສົນໃຈສອບຖາມທີ່ເບີ 020-5838-9209 ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.